ຊິພາໄປເລາະຫາຕົ້ນດອກຍິງນົກແຊວເບິ່ງ ມັນເປັນແນວໃດ. ກົງໝາກໄຮບໍ່ມີ ມານຳກັນສີ່ຄົນມື້ນີ້. ຕິດຕໍ່ໄປຕາມຄົນເກັບນົກ. ມາຕິດຕາມນຳກັນເປັນແນວໃດ. ລະຍ່າງເລາະເບິ່ງ ຂຶ້ນສັນຂຶ້ນຫຍັງພຸ້ນລະ ແລະເຮົາຈະຂຶ້ນໄປສັນພຸ້ນລະ ຂຶ້ນໄປພຸ້ນ ເລາະເທິງພຸ້ນລະ ກົກດອກ ມີປະມານສອງສາມຕົ້ນ ຂຶ້ນໄປພຸ້ນ ຕົ້ນເທິງພຸ້ນລະ. ບັດນີ້ມາຕິດຕາມກັນຊິເປັນແນວໃດ. ເຮົາຈະຂຶ້ນໄປທາງນີ້ພີ້ ຂຶ້ນໄປສັນຕົວພຸ້ນ ພິກອອກໄປພຸ້ນ ແລ້ວລົງພຸ້ນເລີຍ. ຂາກັບຊິໄປເລາະເບິ່ງເລີຍວ່າພໍມີກົກໝາກບໍ່. ຫຼັງຈາກເຮົາຍິງໝາກໄຮມັນຊິເບິດແລ້ວ ເຮົາມາເລາະຫາ ພໍດີເຫັນກົກດອກນີ້ເນາະ ເຂົ້າຫຼາຍຢູ່ ແຕ່ສູງ ນົກແຊວເຂົ້າ. ດຽວເບິ່ງເຮົາຊິຫາທາງຂຶ້ນແລ້ວດຳຢູ່ເທິງ ບິນໄປບິນມາຢູ່ ນົກແຊວ ມີທາງຂຶ້ນ. ມາຕິດຕາມກັນວ່າຊິຂຶ້ນໄດ້ບໍ່ ນົກແຊວສອງສາມຕົນ. ເຮົາກໍຂຶ້ນມາຮອດແລ້ວ ເບິ່ງນົກແຊວກໍເຂົ້າສົມຄວນຢູ່ໃດ໋ ບິນເຂົ້າທຶນໆຢູ່. ມີແຕ່ເຮົາກຳລັງໃຫ້ອ້າຍນ້ອງເຮັດຮ້ານໄກ່ຍິງຢູ່. ດຽວເຮັດຮ້ານໄກ່ຍິງປຸບ ແລ້ວເຮົາຈະຍິງເລີຍ. ມາຕິດຕາມນຳກັນວ່າເປັນແນວໃດ. ດຽວເຮົາຊິຍິງໃຫ້ເບິ່ງເດີ. ນົກແຊວຄວາມຫຼາຍເນາະ ເບິ່ງ ດຽວເຮົາຊິຍິງໃຫ້ເບິ່ງ. ເບິ່ງມັນເຂົ້າທຶນໆຢູ່. ຄັນຍິງຂ້າງຊ້າຍຈະເກັບຍາກແດ່ ເລີຍບໍ່ຢາກຍິງ. ກໍຂ້າງຂວານີ້ຈະຍິງ. ຕົວນີ້ບັງ. ເນາະ ທາງເຮົາຂຶ້ນໄປຍິງ ເຮົາກໍຍິງເອົາຈັກໜ້ອຍໜຶ່ງມື້ນີ້ ດຽວຊິກັບກ່ອນ. ຕົ້ນດອກຢູ່ເທິງພີ້ ຕົ້ນດອກນີ້. ນີ້ເຮົາຊິລົງໄປເກັບນົກແລ້ວກັບໄປເລີຍ ຕົກໃກ້ໆກັນໝົດ. ມາເກັບນົກນຳກັນ ມີປະມານເຈັດແປດໂຕນີ້ແຫຼະ ແລ້ວກໍເກັບກ່ອນເດ້ ປະມານ 10 ປາຍໂຕ. ໃກ້ໆຕົ້ນນີ້ ໜຶ່ງໂຕ ສອງ ສາມ ສີ່ ຫ້າ ອຸ້ຍ ຫົກ ເຈັດ ແປດ ເບັດໃບຢູ່ ມື້ອື່ນ